ມາທຸກຄົນເນາະ ມາຕໍ່ກັນດ້ວຍຄລິບຕົວນີ້ລະ. ດຽວຊິພາມາເບິ່ງກົບໃຫຍ່ແທ່ງຊ້າງຮັກສາພໍ່ແມ່ພານມ້ຽນເດີ. ຕົວນີ້ແມ່ນເຮົາເກັບຢູ່ໃນຮັກສາ ເຫັນບໍ່? ເຫັນບໍ່ທຸກຄົນ ໄດ້ຍິນສຽງມັນຮ້ອງບໍ່? ກີ້ນີ້ເນາະ ເປັ່ງນ້ຳໃສ່ນ້ຳໃໝ່ແລ້ວມັນຈະຮ້ອງອົບໆຢູ່ນະ. ຄືຊິບໍ່ໄດ້ຍິນລະ ກີ້ນີ້ໄດ້ຍິນຢູ່ເນາະ. ມາຕໍ່ເດ້ ຮັກສາກົບຢູ່ໃນແທ່ງຊ້າງ ພໍ່ແມ່ພັນນີ້ເນາະ ດີທີ່ສຸດແມ່ນເຮົາເອົາເຟືອງໃສ່ ເອົາຂີ້ດິນໃສ່ໜ້ອຍໜຶ່ງ ຫຼືເອົາແຕ່ຕໍເຟືອງກໍໄດ້ເນາະ. ເອົາເຟືອງທີ່ມາປົກຖິ້ມ ຖິ້ມໃສ່ໂລດເນາະ ແລ້ວກໍເປີດນ້ຳໃສ່ໜ້ອຍໜຶ່ງ ພໍປະມານ 1 ເຊັນ 2 ເຊັນນີ້ແຫຼະ ແຕ່ບໍ່ໃຫ້ຂາດນ້ຳເດີ. ເກັບຮັກສາໄວ້ຢູ່ໃນແທ່ງຊ້າງນີ້ ຊິໃຫ້ກົບຢູ່ມັນຈັ່ງບໍ່ຕາຍເນາະ. ບໍ່ຕ້ອງເອົາຕົວນ້ອຍໃສ່ ແລ້ວກໍເອົາແຕ່ຕົວໃຫຍ່ໃສ່ຢ່າງດຽວເນາະ ໃຫ້ມັນສະເໝີກັນ ແລ້ວກົບເຮົາຈະຢູ່ໄດ້ ກົບມັນຈະບໍ່ຕາຍ. ນີ້ ໃຫ້ມີນ້ຳ ຖ້ານ້ຳມັນເນົ່າຫຼາຍ ເຮົາກະເອົາທໍ່ອອກເນາະ ເພາະເຮົາເຮັດລະບົບນ້ຳໄຫຼ ຖອດທໍ່ ນ້ຳມັນກໍຈະໄຫຼເລີຍເນາະ. ນ້ຳມັນຈະໄຫຼອອກເລີຍ ເອົານ້ຳເກົ່າ ແລ້ວເອົານ້ຳໃໝ່ໃສ່ເນາະ. ເອົາເຟືອງນີ້ແຫຼະ ງ່າຍທີ່ສຸດເລີຍ ບໍ່ຕ້ອງເອົາຫຍັງເດີ. ບາງຄົນວ່າເອົາຕີນລົດ ບາງຄົນວ່າເອົາຫຍ້ານັ້ນຫຍ້ານີ້ມາໃສ່ເນາະ ອັນນີ້ສູດໃຜສູດມັນ ແຕ່ປະສົບການຕົວຈິງເອົາມາບອກໃຫ້ຟັງເລີຍ. ເຟືອງນີ້ດີທີ່ສຸດເລີຍເນາະ. ດຽວຊິເປີດໃຫ້ເບິ່ງເດີ ຊິເຂົ້າໄປໃນພຸ້ນແຫຼະ ຫາວິທີເຂົ້າໄປກ່ອນເນາະ ຢຽບຂຶ້ນມານີ້ແຫຼະ. ເຂົ້າໄປກ່ອນເດີ ໂອເຄ. ຊິເປີດໃຫ້ເບິ່ງເນາະ ວິທີຮັກສາມັນ ຢ້ານຢຽບກົບ ກົບໃນນີ້ກໍເຕັມຢູ່ເດ້ທຸກຄົນເອີຍເນາະ. ນີ້ຮັກສາແມ່ນ ຕົວນີ້ມັນວັນທີ 10 ປາຍ 14 ກຸມພາແລ້ວມື້ນີ້ນະ ວັນແຫ່ງຄວາມຮັກ ນີ້ເນາະ ກຸມພາເດືອນ 2 ແລ້ວເນາະ ຊິກາງເດືອນ 2 ແລ້ວເດ້ນີ້ເນາະ. ມັນເລີ່ມຊິແດດແລ້ວເດ້ເນາະ ເລີ່ມຊິແດດ ຊ່ວງນີ້ກໍເລີ່ມແດດແລ້ວ ປະມານອາທິດແລ້ວນີ້ກໍອາກາດມັນເຢັນຫຼາຍເນາະ ເຮົາກໍບໍ່ຕ້ອງເກືອຫຍັງເລີຍ. ອັນນີ້ກົບຍັງບໍ່ໄດ້ເກືອຫຍັງເນາະ ເປັນເດືອນໜຶ່ງສອງເດືອນແລ້ວເນາະ ຍັງບໍ່ໄດ້ເກືອ ເດືອນສອງເດືອນອາດຈະເກືອເທື່ອໜຶ່ງ. ເກືອຕັ້ງແຕ່ເດືອນ 1 ເດືອນ 1 ຕົ້ນໆເດືອນພຸ້ນລະເນາະ. ກົບມັນຈະກິນເມືອກມັນເອງ ກິນເມືອກມັນເອງເນາະ ມັນຈະບໍ່ຕາຍ ຖ້າແມ່ນໃຫ້ມີນ້ຳ ຖ້າພະຍາຍາມບໍ່ໃຫ້ຜິວໜັງມັນແຫ້ງ ຖ້າຜິວໜັງມັນແຫ້ງແລ້ວມັນຊິຕາຍເນາະ ກົບນະ. ເຮົາຕ້ອງເຕີມນ້ຳໃສ່ໜ້ອຍໜຶ່ງເນາະ ພໍໃຫ້ມັນໄດ້ກິນນ້ຳແດ່ ໃຫ້ມັນເຢັນແດ່ເນາະ ເຫັນບໍ່ເດ້. ຈະເປີດໃຫ້ເບິ່ງເດີ ກົບແມ່ພັນເດ້ເນາະ ມີແຕ່ໂຕບັກໃຫຍ່ ເຫຼືອງອຸຍຮຸຍຢູ່ເດ້ ນີ້ເຕັມໝົດເລີຍນີ້ເນາະ. ຜູ້ໃດຍັງບໍ່ເຄີຍລ້ຽງ ຫຼືວ່າລ້ຽງແລ້ວຍັງບໍ່ຮູ້ ອັນນີ້ເຮັດຕົວຈິງໃຫ້ເບິ່ງເນາະ ເດ້ ໂຕບັກໃຫຍ່ເດ້ທຸກຄົນ. ໂອໂລຍຢູ່ນີ້ນີ້ເນາະ ໂອ້ ພຸ້ນ ບັກໃຫຍ່ເລີຍ ກຳຈົນຢູ່ນັ້ນເດ້. ຕົວນີ້ເຫຼືອງໆເດ້ທຸກຄົນ ເຫຼືອງໆ ອອກຈະຄືກົບນານີ້ເດ້ ເດ້ ພີ້ ເຕັມໝົດ. ອັນນີ້ອ່າງມັນຈໍ້ຫຼາຍພີ້ເນາະ ນີ້ ຮັກສາໃຫ້ມັນຊຸ່ມໆ ແມ່ນບໍ່? ດິນນ້ຳ ນ້ຳໃສມັນຈະຊຸ່ມໜ້ອຍໜຶ່ງ ແມ່ນບໍ່? ເຂົາຈະຢູ່ໃນນີ້ແຫຼະ ເຂົາຈະບໍ່ໄປໃສ ນີ້ເນາະທຸກຄົນເນາະ ເດ້ ໂຕບັກໃຫຍ່ ໃຫ້ເບິ່ງເດີ. ນີ້ແຫຼະການຮັກສາກົບຢູ່ໃນຊ່ວງໜາວຈັ່ງຊີ້ເນາະ ເອົາເຟືອງມາໃສ່ຄືເກົ່ານີ້ ອີກຈັກໜ້ອຍມື້ອື່ນມື້ຮືເນາະ. ເດ້ ຕົວນີ້ ເດ້ ຕົວນີ້ໃຫຍ່ກວ່າໝູ່ ຕົວນີ້ເຫຼືອງໆ ເຫັນບໍ່? ເຫຼືອງອຸ້ຍຮຸ້ຍນີ້ ຕົວນີ້ບໍ່ໃຫຍ່ປານໃດ ແຕ່ຕົວນີ້ບັກໃຫຍ່ເນາະ. ອໍ ໂອ້ໂຫ ທຸກຄົນ ບັກໃຫຍ່ເລີຍນະ ນີ້ເນາະ. ເອົາແມ່ນໃຫ້ເອົາລູກມັນ ເອົາລູກມັນ ຕົວແມ່ຕົວນີ້ ແຍກເພດ ຕົວນີ້ເພດແມ່ ເພດແມ່ມັນຈະໃຫຍ່ ສ່ວນຕົວທາງນັ້ນແມ່ນເພດຜູ້ເນາະ. ຕົວນີ້ແມ່ນອ່າງອຽນ ຕົວນີ້ ເອົາຜັກອີ່ຫຍັງ ກ້ານຈອງ ຜັກອີ່ຫຍັງໃສ່ ລ້ຽງກຸ້ງລ້ຽງຫຍັງໃສ່ ແລ້ວມີອຽນພ້ອມຢູ່ນີ້. ທົດລອງລ້ຽງເບິ່ງກ່ອນເນາະ ມັນຊິໄດ້ຜົນບໍ່ເນາະ. ສ່ວນຕົວນີ້ກໍເປັນອ່າງກົບແມ່ພັນເນາະ ເຫັນບໍ່ ໃຫຍ່ເນາະ ເອົາມາໃຫ້ເບິ່ງເດີ. ຮັກສາງ່າຍໆ ບໍ່ໄດ້ຍາກ ຖ້າຮູ້ວິທີເຮັດໜ້ອຍດຽວເນາະ ຮູ້ເທັກນິກໜ້ອຍດຽວ ກົບເຮົາກໍຈະບໍ່ຕາຍ. ແຕ່ເລື່ອງອັນນ່າ ກົບເປັນບວມຈັ່ງຊີ້ເນາະ ເປັນບວມຕາຍໂຕໜຶ່ງສອງໂຕນີ້ກໍເຈີຢູ່ແລ້ວເນາະ. ເຮົາ ເຮົາບໍ່ລ້ຽງ ເຮົາບໍ່ລົງມືເຮັດຈັກເທື່ອ ເຮົາກໍບໍ່ຮູ້ວ່າມັນຊິລ້ຽງໃດ ມີຜິດມີຖືກ. ໂຕມັນຜິດພາດເຮົາກໍບໍ່ເອົາເນາະ ເຮົາເອົາແຕ່ໂຕຖືກ. ເຮົາບໍ່ໄດ້ວ່າຊິລ້ຽງໄດ້ 100% ເຕັມ 100% ເລີຍເນາະ. ແຕ່ກໍໂຕບັກໃຫຍ່ເຕີບເນາະ ລ້ຽງໄປເປັນບົດຮຽນ ເຮັດວຽກໄປນຳ ແລ້ວກໍບໍ່ໄດ້ໜັກໜາສາຫັດຫຍັງເນາະ. ເອົາມາເຮັດສ້າງ ບາງມື້ກໍເກືອມັນ ໂຕນີ້ຍັງບໍ່ໄດ້ເກືອເດ້ນີ້ ເປັນເດືອນແລ້ວນີ້ ໂຕນີ້. ເອົາ ເຈີກັນຄລິບໜ້າເນາະ ມາຖ່າຍໃຫ້ເບິ່ງກົບຊີວິດຊ່ວງລະດູໜາວເນາະ. ເອົາເຟືອງມາໃສ່ເນາະ ກົບຢູ່ດີແລ້ວບໍ່ເປັນຫຍັງນີ້ນະເນາະ. ເຂົາກໍຈະຈຳສິນ ເຂົາເອີ້ນວ່າພາສາບ້ານໆເຮົາກໍຄືວ່າກົບຈຳສິນເນາະ. ໃຫ້ມັນຢູ່ນີ້ແຫຼະ. ເອົາ ເຈີກັນຄລິບໜ້າທຸກຄົນ. ຂອບໃຈຕິດຕາມ.